ເຂົາບໍ່ໃຫ້. ເນາະ ໂອ້ ຄືເອື້ອຍເພິ່ນພາລູກນ້ອຍໄປຫາໝໍ ພໍ່ແມ່ພີ່ນ້ອງ. ເມື່ອກີ້ນີ້ລືມອັດອີກແລ້ວ ຫຼາຍເທື່ອແລ້ວ ບ່າວນົງລືມອັດ. ຄືອ້າຍເພິ່ນບອກວ່າເອື້ອຍເພິ່ນພາລູກນ້ອຍໄປຫາໝໍ ເພາະວ່າລູກນ້ອຍເພິ່ນເປັນໄຂ້ບໍ່ສະບາຍຫຼາຍວັນແລ້ວ. ຕັ້ງແຕ່ບ່າວນົງມາຊ່ວງໜຶ່ງ ຊ່ວງມາກັບບ່າວຜູ້ໄທ ວິຖີຊີວິດຄົນໄທບ້ານທີ່ເພິ່ນມາມອບເສື້ອຜ້ານັ້ນແຫຼະ ມາມອບຜ້າຫົ່ມ ແລ້ວກັບມຸ້ງນັ້ນແຫຼະ ເບິ່ງຜູ້ນ້ອຍເປັນໄຂ້ມາເລື້ອຍໆນະ ໄຂ້ໆເຊົາໆ ໄຂ້ໆເຊົາໆ ແມ່ນບໍ່? ເດັກນ້ອຍຊ້ຳ. ເດັກນ້ອຍຊ້ຳ ກໍຄືອ້າຍເພິ່ນກະ ມັນໄຫ້ຕະຫຼອດເມື່ອຄືນ. ໄຫ້ຕະຫຼອດ ບໍ່ໄດ້ນອນວ່າຊັ້ນ ແມ່ນບໍ່? ພໍ່ແມ່ພີ່ນ້ອງເດີ ອັນນີ້ແຈ້ງຂ່າວວ່າເອື້ອຍເພິ່ນພາລູກນ້ອຍໄປຫາໝໍ ຢ້ານເປັນໄຂ້ ໄຂ້ອື່ນນະ ໄຂ້ທີ່ມັນບໍ່ແມ່ນໄຂ້ທຳມະດາ ເດັກນ້ອຍມັນບໍ່ຮູ້ ເພາະວ່າເຈັບໜັກຫຼືບໍ່ໜັກນີ້ ເຂົາກໍບໍ່ໄດ້ບອກ. ແມ່ນ ຄັນຜູ້ໃຫຍ່ໃຄແນ່ວ່າ ເຈັບຫົວ ເຈັບ ເຈັບຄິ້ວ ເຈັບຫົວມຶບໆ ບໍ່ ແບບນີ້ເນາະ. ມີແຕ່ມັນໄຫ້ຢ່າງດຽວ. ອັນນີ້ມີແຕ່ໄຫ້ຢ່າງດຽວ. ດີແລ້ວເອື້ອຍເພິ່ນພາເພິ່ນໄປຫາໝໍ ແຕ່ກໍບໍ່ຮູ້ວ່າຄ່າໃຊ້ຈ່າຍເພິ່ນກໍຊິແພງຢູ່ດອກ ເພາະວ່າຂີ່ລົດໄຖໄປ ຂີ່ລົດໄຖນາໄປ ຈາກນີ້ຫາຕົວອຳເພີແກ້ງກອກກໍ ໂອ້ ບໍ່ແມ່ນເກືອບ 10-20 ກິໂລພຸ້ນບໍ່ຈັກ ໄກເຕີບ. ຂີ່ລົດໄຖພ້ອມແຮງດົນ ພໍ່ແມ່ພີ່ນ້ອງ ທາງກໍ ທາງຄືຮູ້ກັນນັ້ນແຫຼະ ພໍ່ແມ່ພີ່ນ້ອງ ທາງດີເບິດເນາະ. ບັດນີ້ກໍເລີຍບ່າວນົງວ່າຊິມາໃຫ້ ອັນນັ້ນແຫຼະ ເອື້ອຍແມ່ເພິ່ນຝາກມາໃຫ້ ແມ່ໄທ ທີ່ເພິ່ນເຫັນເອື້ອຍນວນມີລູກຫ້າຄົນ ແລ້ວເພິ່ນກໍດີຕົນ ບ່າວນົງຖ່າຍໃຫ້ເບິ່ງຕອນນັ້ນວ່າ ເຮືອນເພິ່ນຍັງຮົ່ວ ຫຼັງຄາເພິ່ນຍັງຮົ່ວ ແມ່ເພິ່ນກໍເລີຍຊື້ຜ້າໃບໃຫ້ ຜ້າໃບໃຫ້ໜາໆ ສີດຳ ເພື່ອຊິໃສ່ຫຼັງຄານີ້ແຫຼະ ພໍ່ແມ່ພີ່ນ້ອງ ໃຫ້ອ້າຍເພິ່ນນີ້ແຫຼະນີ້ ໃຫ້ອ້າຍກົກເພິ່ນນີ້ແຫຼະໃສ່ໃຫ້. ແຕ່ກໍບໍ່ຮູ້ວ່າເພິ່ນຊິມີຕະປູບໍ່ ບ່າວນົງກໍລືມ. ບໍ່ມີຮອດຕະປູ. ຕາຍ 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 ບ່າວນົງກໍລືມຄິດ ບໍ່ມີຮອດຕະປູ. ຖ້າເບິ່ງກ່ອນ ມື້ອື່ນຖ້າແວ່ໄປເມືອງຊົນກໍຊິ ຕະປູດອກ. ໂອ້ ອັນຫວຽດຢູ່ນີ້ມີບໍ່? ຮ້ານຫວຽດຢູ່ນີ້ມີບໍ່? ບໍ່ມີ. ຕະປູເດ້? ຮ້ານເພິ່ນໃສ່ກໍມີຕະປູ. ໂອ້ ຢູ່ຮ້ານເຮົານີ້ກໍມີ. ມື້ອື່ນ 10 ພັນຄືຊິພໍບໍ່? 10-20 ພັນ. ພໍແລ້ວ 10 ພັນ. ອ້າຍເພິ່ນຢາກໄດ້ແສງໂຊລາເຊວ. ໂອ້ ເພາະວ່າໃນນີ້ມັນມືດບໍ່? ມັນມືດ ຍາກ ໄຫ້. ມັນຍາກນຳອັນຫຼານນ້ອຍຫັ້ນເນາະ. ຫຼານນ້ອຍຢູ່ກາງຄ່ຳກາງຄືນ ຄືພໍ່ແມ່ພີ່ນ້ອງຢາກບອກວ່າເພິ່ນຢາກໄດ້ແສງໂຊລາເຊວ ກໍບໍ່ຮູ້ວ່າລາຄາ 600-700 ຫຼືປະມານນີ້ແຫຼະ ພໍ່ແມ່ພີ່ນ້ອງ. ບ່າວນົງກໍຍັງບໍ່ທັນເບິ່ງລາຄາ ຄືເຂົ້າສານອາຫານແຫ້ງເພິ່ນກໍພໍມີຢູ່ ເພາະເຫັນມີຄົນມາໃຫ້ ມື້ນີ້ມີຄົນມາໃຫ້ເນາະ ເຄິ່ງສອບ ແມ່ນເນາະ ເຄິ່ງສອບຈັກໂລ 25 ບໍ່? 25. 25 ເຄິ່ງສອບ ຖ້າສອບໜຶ່ງກໍ 50 ໂລ ເພິ່ນກະ ໂຕນີ້ເພິ່ນພໍແກ້ໄຂໄດ້ຢູ່. ຄັນຝົນຕົກແລ້ວດັງໄຟກໍບໍ່ໄດ້ ເພາະວ່າມັນປຽກເບິດ. ອັນນີ້ຝົນເຊົາຕົກສອງສາມມື້ແລ້ວ ພໍ່ແມ່ພີ່ນ້ອງ ຝົນຕົກສອງສາມມື້ກໍເລີຍໄຄແດ່. ບ່າວນົງກໍເລີຍ ເພິ່ນກໍປິດໄວ້ຄັກແນ່. ຝົນກໍຊິມາອີກຄືເກົ່າ ພໍ່ແມ່ພີ່ນ້ອງ ບໍ່ລະບໍ່ເລີກ ຝົນກໍເນາະ. ປາດໂທ້ ທີ່ຈິງນະ ເພິ່ນຢາກໄດ້ໂຊລາຢູ່ຈັກດອກໜຶ່ງ ພໍ່ແມ່ພີ່ນ້ອງ. ຖ້າຜູ້ໃດເຫັນຈິດເຫັນໃຈເມດຕາເອື້ອຍນວນເພິ່ນ ເຍືອງໃຫ້ລູກເພິ່ນເນາະ ກໍຢາກໃຫ້ເບິ່ງສະພາບ ສະພາບເຮືອນເພິ່ນນັ້ນແຫຼະ. ໃສ່ໝ່ອງນີ້ໂຊລາເຍືອງ ກໍເຍືອງທາງເຮືອນອ້າຍເພິ່ນແດ່ແຫຼະ ພໍ່ແມ່ພີ່ນ້ອງ ສາຍໄດ້ເບິດ ກາງຄ່ຳກາງຄືນເນາະ ພໍ່ແມ່ພີ່ນ້ອງ. ອັນນີ້ຄືບ່າວນົງກໍມາບອກແຄ່ນີ້ແຫຼະ ພໍ່ແມ່ພີ່ນ້ອງ ເພິ່ນບໍ່ຢູ່ມື້ໜ້າໝົດແຫຼະ. ບໍ່ມື້ໜ້າ ມື້ອື່ນເຊົ້ານີ້ແຫຼະ ພໍ່ແມ່ພີ່ນ້ອງ ມື້ອື່ນເຊົ້າຈະມາແຕ່ເຊົ້າ ເພາະວ່າຊິມາໃຫ້ເພິ່ນ ຊິມາໃຫ້ເພິ່ນດ້ວຍມືວ່າຊັ້ນເຖາະ. ບ່າວນົງກະຢາກຮູ້ຢາກເຫັນຊີວິດເພິ່ນນັ້ນແຫຼະ ວ່າມື້ອື່ນເພິ່ນໄປກວດລູກເປັນຈັ່ງໃດ ມີເປັນຈັ່ງໃດແດ່ເນາະ. ບ່າວນົງກໍຢາກຮູ້ຢາກເຫັນຄືກັນ. ເອົ້າ ມື້ນີ້ບ່າວນົງກໍຂໍຈົບພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງ. ມື້ນີ້ບໍ່ໄດ້ພໍ້ເອື້ອຍນວນ ແລ້ວກໍລູກໆເພິ່ນກໍໄປຫຼິ້ນນຳເນາະ. ຂອບມົກຂອບໃຈ ຂອບພະຄຸນຫຼາຍໆ. ມື້ນີ້ກໍຂໍກ່າວຄຳວ່າ ສະບາຍດີ ພໍ່ແມ່ພີ່ນ້ອງ ສະຫວັດດີຄັບ.